ສະບາຍດີທຸກຄົນ ມື້ນີ້ກໍຖືວ່າໄດ້ມາທ່ຽວປ່າເນາະ. ອັນນີ້ກໍຫ້ວຍເນາະ ແຖວເຂດບ້ານທອກນາຍໍ ກໍຄືຊິແມ່ນເນາະ ເພາະວ່າກາຍບ້ານທອກມາ ກໍເລີຍເຫັນວິວດີໆເນາະ ກໍເລີຍອັດຖ່າຍໃຫ້ທຸກຄົນໄດ້ເບິ່ງນຳກັນເນາະ. ໂຕ ບັນຍາກາດໄດ້ເລີຍ ທຳມະຊາດເນາະ ທຳມະຊາດທີ່ອຸດົມສົມບູນ ສຽງນົກສຽງອັນນັ້ນ ເບິ່ງຈາກສະພາບແລ້ວ ໃນລະດູໜ້າຝົນນີ້ໜ້າຈະຖ້ວມເນາະ. ເບິ່ງຈາກຕາຝັ່ງແລ້ວນ້ຳຄືຊິຖ້ວມຫຼາຍພໍສົມຄວນເດ້. ຂະໜາດຍາມລະດູແລ້ງນີ້ນ້ຳຄ້າງຕະຫຼອດປີເລີຍ ນ້ຳແບບໃຫ້ຊົມໃຊ້ໄດ້ຕະຫຼອດປີເລີຍ. ເພາະວ່າເຂດນີ້ເນາະ ຊາວບ້ານເຂົາເຈົ້າເຮັດນາບໍ່ໄດ້ເລີຍ ມັນເໝາະກັບການເຮັດນາແຊງຢ່າງດຽວ ເຮັດນາປີບໍ່ໄດ້ ເພາະລະດູຝົນນ້ຳມັນຈະຖ້ວມໝົດເລີຍ. ປາດໂທ້ ບັນຍາກາດ ເບິ່ງນ້ຳບັກໃສໆນີ້ ເບິ່ງ ເຫັນຮອດປາລອຍ ເຫັນຮອດປາລອຍເລີຍນະ. ບໍ່ຮູ້ວ່າໃນກ້ອງເຫັນຫຼືບໍ່ເນາະ ປາ. ໂຕ ບັນຍາກາດເປັນຕາສະອອນເນາະ ບ້ານເພິ່ນເນາະ ບ້ານທອກເນາະ ເຂດບ້ານທອກແດ່ແຫຼະ ເຂດເນີ້ຍ ບ້ານທອກ ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ກໍມີເຮືອເນາະ ມີເຮືອຂອງຊາວບ້ານ ໜ້າຈະເປັນເຮືອຫາປົງຫາປາເນາະ ການດຳລົງຊີວິດຂອງເຂົາເຈົ້າເນາະ. ໂອ້ຍ ໂຕນີ້ລົງ ເຢັນ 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 ຄັກໆໆ ມາເປັນຄະນະເນາະ ກໍໄດ້ມາຫຼິ້ນວ່າຊັ້ນຊະ. ໂອ້ ເພງກັງຂາເລີຍ ຍ່າງເລາະກັນ ບໍ່ຮູ້ວ່າຊິຖືກກຳດັກເຂົາບໍ່ນີ້. ເບິ່ງບັນຍາກາດ ໂອ້ ຄັກອີ່ຫຼີນີ້. ເອີຍ ລົມ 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 ຕົກ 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 ລົມ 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 ລົມຂຸມ. ເບິ່ງຕົ້ນໄມ້ນີ້ ເບິ່ງຈາກຮາກໄມ້ເນາະ ເວລາຍາມຝົນລະພີ້ ນ້ຳມັນຮອດພີ້ ນ້ຳມັນຊັດເນາະ. ເບິ່ງຮາກໄມ້ນີ້ ມັນຈະປິ່ນໄປທາງນີ້ເນາະ ຖືກນ້ຳຊັດຫັ້ນນະ. ນີ້ກໍເປັນບ່ອນເຂົາເຈົ້າມາຫາຢູ່ຫາກິນເນາະ ມາຍ່າງຫຼິ້ນເນາະ. ໂອ້ ໂຕ ບັນຍາກາດທຳມະຊາດງາມຄັກຂະໜາດເດ້ ເຂດບ້ານເພິ່ນ. ຢາກໄດ້ເດ້ ຢາກໄດ້ແມ່ນ້ຳແບບນີ້ນະ ເອົາເມືອໄວ້ໃນບ້ານນີ້ ນ້ຳໄຫຼຕະຫຼອດທັງປີນີ້ນະ. ເອົາ ເອີຍ ມີປາແລ່ນ ນັ້ນໆ ເບິ່ງປາ ນັ້ນ ເຫັນບໍ່ປາ ນ້ຳໃສງາມໆ ປາໄດ໋ນັ້ນ ລອຍຈຸດຈິດຈຸດຈິດຢູ່. ພາເລາະເລີຍ ບັນຍາກາດໄດ້ຂະໜາດ ມາລົງມາເລາະຫຼິ້ນ ພາຍ່າງ ພາຍ່າງຫຼິ້ນນ້ຳໄປນຳ ນີ້ ເບິ່ງປາໄປນຳເລີຍ. ຈັກຊິເຫັນຫຼືບໍ່ໃນກ້ອງ ແຕ່ວ່າໃນຕົວຈິງນີ້ ປາເຫັນຄັກເລີຍໄດ໋. ປາອຸດົມສົມບູນ ຍ່າງເລາະ ໂອ້ ແຕ່ມາເຫັນລະສະອອນ ນີ້ໆ ຈັກຊິເຫັນຫຼືບໍ່ປາໃນນີ້ ກ້ອງນີ້ເນາະ ແລ່ນຈວດໆ ຈວດໆ ຈວດໆ. ຕົ້ນມົງຕົ້ນໄມ້ ບໍ່ຮູ້ວ່າຈັກເຂົາເອີ້ນຕົ້ນອີ່ຫຍັງວະ ບໍ່ເຄີຍເຫັນຈັກເທື່ອ ເຂດເຮົາບໍ່ເຄີຍເຫັນ. ຽວຍ່າງຂຶ້ນໄປເບິ່ງກ່ອນ. ລູກນົກບໍ່ ຈີດໆ ຈີດໆ ນີ້. ເຮີ້ຍ ນົກ ນົກມັນຮ້ອງວ່າ ຈີດຈາດ ຈີດຈາດຢູ່. ເອົາ ຍ່າງ ຍ່າງ ເຕະຕໍໄມ້ ເຕະຕໍໄມ້. ພາຊົມບັນຍາກາດດີໆກ່ອນ. ບັນຍາກາດຄັກ ພີ່ນ້ອງເອີຍ ຄັກລະ ຄັກລະ. ບັນຍາກາດນີ້ ເບິ່ງ ພາຍ່າງເລາະ ຍ່າງເລາະນ້ຳເລີຍ ລຸຍເລີຍ. ອາກາດມັນເຢັນ. ເບິ່ງ ນ້ຳບໍ່ໄດ້ຂາດເນາະ ນ້ຳມັນໄຫຼຕະຫຼອດປີເລີຍ. ພາມາເບິ່ງ ນ້ຳມັນໄຫຼ ມັນງາມເນາະ ຕາສະອອນ. ຖ່າຍຈັກ 10 ນາທີຊະ ເອົາແບບລຽວໆເລີຍນະ. ຍ່າງຄົນດຽວອີກເດ້. ເດ້ ບໍ່ເຊື່ອບໍວ່າມີປາ? ມີໄດ໋ເດ້ຊະ. ໃນກ້ອງບໍ່ຮູ້ວ່າເຫັນຫຼືບໍ່ ແຕ່ຊີວິດຈິງແລ້ວ ແຕ່ຕົວຈິງອະ ເປັນຕາສະອອນ. ອັນນີ້ກໍມີເຮືອລຳໜຶ່ງ ມີເຮືອຂອງຊາວບ້ານເນາະ ຊາວບ້ານບ້ານທອກ ບໍ່ໜ້າຈະຫຼາຍບ້ານຢູ່ດອກ ຕາມເບິ່ງເຂດນີ້ ເປັນບ່ອນຫາຢູ່ຫາກິນເນາະ ຂອງວິຖີຊີວິດຊາວບ້ານ. ປາ ເຫັນບໍ່? ແລ່ນ ມັນແລ່ນ ມັນແລ່ນເປັນໝູ່ເປັນໝູ່ ບໍ່ແມ່ນລອຍເດ້ ມັນແລ່ນ ແລ່ນເປັນໝູ່ເປັນໝູ່ເລີຍ. ຊິພາເຂົ້າອັນບ່ອນທຶບໜານີ້ ພາເຂົ້າບ່ອນຕຶບໜານີ້. ຄັກເລີຍ ບັນຍາກາດເນາະ ເລາະເລີຍນີ້ ເລາະຄ່ອຍໆ ຄ່ອຍໆເລາະ. ຍ່າງມາຕອນນີ້ກໍເປັນເວລາ 7 ນາທີແລ້ວ. ສະອອນເດ້ ສະອອນບ້ານເພິ່ນທີ່ມີນ້ຳຊົມໃຊ້ຕະຫຼອດປີ. ເບິ່ງປາ ເບິ່ງປາພຸ້ນນະ. ມັນເປັນບ່ອນສະຫງວນບໍ່ເນາະ ຫຼືວ່າບໍ່ໄດ້ສະຫງວນເນາະ ສະຫງວນເນາະ. ອັນເບິ່ງປາ ຄືຊິບໍ່ໄດ້ສະຫງວນເນາະ ແຕ່ວ່າແບບໜ້າຈະບໍ່ໃຫ້ແບບໃຊ້ເຄື່ອງຊັອດບໍ່ຈັກ ຫຼືວ່າແນວໃດ. ນົກ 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 ມີນົກ ມີນົກ ໂອ້ຍ ນົກ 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 ບໍ່ຮູ້ວ່ານົກຫຍັງເນາະ ບິນລັດໜ້າເລີຍ ຈັກຊິເປັນນົກຫຍັງ. ພາເບິ່ງ ສະຫງົບດີແຖວນີ້. ໂອ້ ໄດ້ມາຢູ່ນີ້ລະຖືວ່າມາບຳບັດຊີວິດຕົວເອງໄດ້ເລີຍ ທີ່ແບບຢູ່ແຕ່ໃນເມືອງ ໄດ້ຍິນແຕ່ສຽງລົດສຽງລາງນີ້ ເຂົ້າມາແຖວນີ້ນະ ຖືວ່າບຳບັດໄດ້ເລີຍ. ນົກ ນົກກະຈິບ ຄັກໆໆໆ ເຂດນີ້ເນາະ ແຂວງຄຳມ່ວນແຫຼະ ອຸດົມສົມບູນຢູ່ແລ້ວ ອຸດົມສົມບູນໄປດ້ວຍພູຜາປ່າດົງແຫຼະຢູ່ແລ້ວນະ ຫ້ວຍນ້ຳລຳທານຢູ່ແລ້ວເນາະ. ນີ້ນ້ຳໄຫຼ ເອົາຈັກ 10 ນາທີເນາະ 10 ນາທີພໍລະ. ກີ້ນະເຫັນນົກບິນຢູ່ນີ້ແຫຼະ ໜ້າຈະຫາກິນປາ ໜ້າຈະຫາກິນປານີ້ ນົກເນາະ. ໂອເຄ ຕອນນີ້ກໍ 9 ນາທີ 40 ລະ. ເອົາ ໃຫ້ເບິ່ງພໍຄ່າວໆສ່ຳນີ້ເນາະ ຫາກວ່າມີແນວໃດ ຊິອັບເດດໃຫ້ເບິ່ງອີກເທື່ອໜຶ່ງ. ໂອເຄ.